ຊິມາເວົ້າເລື່ອງອັນນັ້ນ ເລື່ອງຈິງເດ້ນີ້ ເລື່ອງນີ້ ເຈົ້າມັກກິນໝາກມ່ວງແມ່ນບໍ່ລະ? ຖືກບໍ່? ເຈົ້າມັກກິນໝາກມ່ວງ. ອັນນັ້ນຫະ ມັນມີທີ່ມາໄດ໋ ຊື່ໝາກມ່ວງເບົານະ ທີ່ຢູ່ປະເທດໄທເຂົາຕັ້ງ. ມັນມີຢູ່ວ່າ ທີ່ມາຂອງຊື່ໝາກມ່ວງເບົາອະ ມັນມີຢູ່ວ່າ ສອງສ່ຽວອະ ຊື່ວ່າບັກບອຍກັບບັກເຈັກ. ບັກບອຍກັບບັກເຈັກຫະ ພາກັນໄປກິນໝາກມ່ວງຢູ່ນ້ຳຂອງ. ບໍ່ແມ່ນຢູ່ນ້ຳຂອງເນາະ ຢູ່ນ້ຳໂຂງ. ນ້ຳໂຂງຫັ້ນຊິໃຫຍ່ກວ່ານ້ຳຂອງ. ແລ້ວສະໄໝແຕ່ກ່ອນຫັ້ນເນາະ ມັນມີວັດ ວັດຫະມັກຕັ້ງແຖວລິມນ້ຳໂຂງ ເຂົ້າໃຈບໍ່? ເຂົ້າໃຈບໍ່ນີ້? ແລ້ວບາດນີ້ຫະ ມັນມີກົກໝາກມ່ວງກົກໜຶ່ງ ບາດນີ້ເປັນກົກໝາກມ່ວງເບົາຫັ້ນແຫຼະ. ໝໍເຈັກຫະ ກະຂຶ້ນໄປເກັບເອົາໝາກມ່ວງ ສ່ວນໝໍບອຍຫະ ກ້ອຍແຈ່ວຢູ່ລຸ່ມ ເອົາມາກິນ. ເຈົ້າຮູ້ບໍ່? ໝໍບອຍຫັ້ນນະ ໝໍບອຍຫັ້ນກ້ອຍແຈ່ວເນາະ ກະຖ້າໝໍເຈັກຫັ້ນເອົາໝາກມ່ວງລົງມາ. ບາດນີ້ຫັ້ນໝໍເຈັກຫັ້ນໄດ້ສອງໜ່ວຍ ເຈົ້າຮູ້ບໍ່? ໝໍເຈັກຫັ້ນເອົາລົງມາສອງໜ່ວຍ ໝາກມ່ວງເບົານະ. ມັນຢູ່ປາຍເນາະ ກະແກ່ງ ຂຶ້ນເອົາຫັ້ນແຫຼະ ແລ້ວກະໄດ້ສອງໜ່ວຍ ແລ້ວກະໄດ້ຫຼາຍໜ່ວຍຫັ້ນແຫຼະ ແຕ່ວ່າເອົາລົງມາສອງໜ່ວຍກ່ອນ ທີ່ວ່າມັນໄດ້ຫັ້ນນະ. ມັນກະຫຼາຍແຫຼະກົກນະ ເພາະວ່າຄົນໄປເກັບເອົາຕະຫຼອດ. ບາດນີ້ຫະ ເຈົ້າຮູ້ວ່າໝໍບອຍຫະ ບອກໝໍເຈັກວ່າຈັ່ງໃດບໍ່? ວ່າຈັ່ງໃດ? ມັນບອກວ່າ ມັນບອກບັກເຈັກວ່າ ບອຍ ມຶງຫັ້ນຮູ້ບໍ່ວ່າໃນເມັດໝາກມ່ວງອະ ກິນແລ້ວມັນລອຍນ້ຳໂຂງໄດ້ເດ້ ມັນເປັນໝາກມ່ວງເບົາເດ້. ໝໍເຈັກບໍ່ເຊື່ອ ມັນຢາກອອກຝາດໆໜ້ອຍໜຶ່ງ ແຕ່ວ່າຈາກຄົນທີ່ລອຍນ້ຳບໍ່ເປັນນະ ຊິເປັນຄົນລອຍນ້ຳເປັນ ໝໍວ່າ. ໝໍບອຍຖາມໝໍເຈັກຫະ ໝໍເຈັກກະວ່າ ກູກະບໍ່ເຄີຍລອຍນ້ຳເປັນໃດ ແຮ່ງນ້ຳໂຂງ ໝໍວ່າ. ແຕ່ວ່າໝໍບອຍບອກວ່າ ຄັນມຶງກິນເມັດໝາກມ່ວງອະ ເມັດໝາກມ່ວງເບົານີ້ ມຶງຊິລອຍນ້ຳເປັນ ໝໍບອກບັກເຈັກຫະ ໝໍບອຍບອກບັກເຈັກ. ເພາະວ່າອີ່ຫຍັງ? ເພາະວ່າໝາກມ່ວງເບົານີ້ ໃນຕຳນານນະ ເຂົາບອກວ່າຄັນກິນແລ້ວໂຕຊິເບົາ ພໍໂຕເບົາແລ້ວກະລອຍນ້ຳໄດ້. ໝໍບອຍກະເລີຍບອກໝໍເຈັກວ່າ ລອງກິນເບິ່ງແມ້ ແລ້ວກະໄປລອຍນ້ຳໂຂງເບິ່ງ. ໝໍເຈັກກະວ່າ ກູບໍ່ຢາກເຊື່ອປານໃດດອກ ດຽວກູຊິກິນ ແລ້ວກະຊິລອງເບິ່ງ. ບາດນີ້ໝໍບອຍກະໃຫ້ໝໍເຈັກກິນເນາະ ມັນກະຢາກອອກຝາດໆ. ໝໍເຈັກວ່າມັນກະບໍ່ຢາກເຊື່ອປານໃດ ແຕ່ກູຊິລອງລອຍນ້ຳໂຂງເບິ່ງ. ສັກພັກໜຶ່ງໄປລອຍນ້ຳໂຂງນະ ບໍ່ເຫັນບາດນີ້ ບໍ່ເຫັນຫຍັງ? ບໍ່ເຫັນບັກເຈັກ. ໝໍບອຍນຳຫາຈັ່ງໃດກະຫາບໍ່ເຫັນ. ເຈົ້າຮູ້ບໍ່? ມັນໄປໃສ? ມື້ອື່ນມາ ມາເຂົ້າຝັນບັກບອຍບາດນີ້ ວ່າໄປຢູ່ນຳພະຍານາກ. ເອົ້າ ໝໍເຈັກຫັ້ນໄປຢູ່ນຳພະຍານາກ. ໝໍບອຍກະຕົກໃຈເນາະ ຄິດວ່າເລື່ອງລອຍນ້ຳຫະ ລອຍນ້ຳໄດ້ອີ່ຫຼີ ເພາະວ່າບັກເຈັກບອກບັກບອຍວ່າ ໃນຝັນນະບອກວ່າ ກູລອຍນ້ຳອີ່ຫຼີໄດ້ເດ້ຫັ້ນ ແຕ່ວ່າກູມຸດລົງໄປຢູ່ບາດານ. ໝໍເຈັກບອກບັກບອຍນະ ກູຫັ້ນໄປເຫັນພະຍານາກ ເພິ່ນວ່າ ກູຢາກໃຫ້ມຶງຫັ້ນລອງກິນເມັດໝາກມ່ວງ ເມັດໝາກມ່ວງເບົາມື້ອື່ນຫະ ມຶງໄປໝ່ອງເກົ່າເດີ ແລ້ວມຶງລອຍມາໂລດ ກູກະຍັງຢູ່ຄືເກົ່າ. ໝໍເວົ້າໃຫ້ຟັງ ໝໍເວົ້າໃຫ້ບັກບອຍຟັງ ໝໍບອຍຝັນເດ້. ບັກເຈັກຫະ ມັນກະລອຍມຸດໄປຢູ່ໃນຖ້ຳພະຍານາກຫັ້ນນະ. ກະເລີຍໄປມາຕົວະບັກບອຍຫັ້ນນະ. ໝໍບອຍກະເຊື່ອແລ້ວວ່າໝູ່ຫັ້ນບໍ່ທັນຕາຍເນາະ ແຕ່ວ່າບໍ່ໄດ້ບອກພໍ່ແມ່ວ່າຫາຍໄປໃສຫັ້ນນະ. ບໍ່ເຫັນເກືອບ 2 ມື້ ໝໍບອຍກະມານັ່ງໝ່ອງເກົ່າ ກະເລີຍເຫັນເມັດໝາກມ່ວງ ມັນມີສອງລູກເດ້ທີແລກນະ ເຂົ້າໃຈບໍ່? ມັນມີສອງລູກ. ບາດນີ້ຫັ້ນ ບັກບອຍກະເລີຍກິນເມັດໝາກມ່ວງເບົານະ ກະວ່າຊິລອງລອຍຂ້າມໂຂງ ຄືມັນລອງຕົວະບັກເຈັກຫັ້ນແຫຼະ ວ່າຊິລອງລອຍຂ້າມໂຂງໄດ້ບໍ່ຫັ້ນນະ. ບໍ່ເຫັນ 3 ມື້ ບັກບອຍບໍ່ເຫັນ 3 ມື້. ມັນກິນເມັດໝາກມ່ວງເບົານະ ບໍ່ເຫັນ 3 ມື້. ເຈົ້າຮູ້ວ່າມັນໄປໃສ? ໄປຫຍັງ? ມັນໄປຄາຢູ່ອັນນັ້ນ ຢູ່ແຄມວັດນະ ຂອງລຸງຫັ້ນນະ ລຸງວັນດີ. ຕາຍ. ລຸງວັນດີເຮັດໝອງອະ ແຫະພຸງອອງລອງ ຖືກບັກເຈັກເຂົ້າຝັນ ບັກເຈັກບອກວ່າ ມຶງເດີ ມຶງເຮັດກູເບິ່ງ ກູຕາຍກູຊິໄປເຂົ້າຝັນມຶງ. ບັກເຈັກມັນຕາຍຕັ້ງແຕ່ມື້ແລກທີ່ມັນລົງນ້ຳ. ສະຫຼຸບຄືຕາຍກັນເບິດ. ຄືຕາຍແລ້ວ ມັນມາເຂົ້າຝັນ ມັນມາຕົວະບັກບອຍ ມັນແຄ້ນບັກບອຍເດ້ ບັກບອຍຕົວະວ່າແມ່ນບັກມ່ວງອະ ມັນຊິລອຍນ້ຳໄດ້ເດ້. ລົງນ້ຳປຸບມັນກໍຈົມປັບ. ມັນກໍເລີຍເຂົ້າໄປຫຼອກຕອນຝັນບໍ? ເອີ ມັນແຄ້ນໄງ ມັນແຄ້ນ ລົງນ້ຳປຸບມັນກໍຈົມປັບ. ກໍບໍ່ເຫັນຫຼາຍມື້ເຕີບຫັ້ນແຫຼະ ມັນເລີຍມາເຂົ້າຝັນບັກບອຍບາດນີ້ ກໍເລີຍບອກວ່າມາຢູ່ບາດານຕົວະບັກບອຍ. ບັກນັ້ນກໍເຊື່ອໝູ່ແຫຼະເນາະ ຄິດຮອດໝູ່ ກໍຄິດວ່າ ເອີ ຊິລອງໄປຫາເບິ່ງຫັ້ນແຫຼະ ກໍເລີຍກິນເມັດໝາກມ່ວງຄືກັນຫັ້ນແຫຼະ ວ່າຊິລອຍຂ້າມນ້ຳມຸດລົງໄປ ລົງກ້າວແລກບໍ່ເປັນຫຍັງ ກ້າວສອງຈົມລຸບເລີຍ ກ້າວສອງລຸບດິນ ກ້າວສອງອະ. ມື້ທີສາມພູອອງລອງ ໄປເຫັນຢູ່ຫຼັງວັດ ຢູ່ໃນມອງຂອງລຸງວັນດີ. ເອີ ຫັ້ນແຫຼະ ເພິ່ນໄປເຫັນໄດ້ຈັ່ງໃດ ລຸງວັນດີຫັ້ນ ລາວເປັນຄົນໃສ່ປາຢູ່ຫັ້ນແຫຼະເນາະ ກໍໄປເຫັນຫັ້ນແຫຼະ ພູອອງລອງ ສະລິບຄາກິ່ງໄມ້ ຕາຍນຳກັນ. ບັກນັ້ນຫາຍເລີຍ ບັກນະ ບັກເຈັກຫັ້ນມຸດລົງດິນກ້າວແລກ ກ້າວທີສາມລຸບດິນເລີຍ ບັກນະ ໄປເລີຍ. ຖືກບັກບອຍຕົວະ ສອງເສຍມັນກໍເລີຍຕາຍນຳກັນ ຕາຍຍ້ອນໝາກມ່ວງເບົາ. ບາດນີ້ ເປັນຫຍັງເຂົາຈຶ່ງຮູ້ ຮູ້ບໍ່? ເຂົາຮູ້ຍ້ອນວ່າສອງເສຍມັນນີ້ໄປເຂົ້າຝັນຄູບາດົນ. ເອີ ໄປເຂົ້າຝັນຄູບາດົນຢູ່ໃນວັດຫັ້ນແຫຼະ. ຄູບາດົນກໍເລີຍຂຽນເປັນເລື່ອງໃຫ້ຟັງ ກໍເລີຍແບບເປັນທີ່ມາຂອງໝາກມ່ວງເບົາ. ບາງຄົນກໍຍັງເຊື່ອວ່າກິນໝາກມ່ວງເບົາແລ້ວຊິລອຍນ້ຳໄດ້ ແຕ່ສຸດທ້າຍແລ້ວກໍກ້າວແລກກໍບໍ່ເປັນຫຍັງເນາະ ກ້າວສອງ ກ້າວສາມ ຫຼຸບເລີຍຫັ້ນແຫຼະ. ນີ້ແຫຼະທີ່ມາຂອງໝາກມ່ວງເບົາ. ໝາກມ່ວງເບົາ. ເອີ.